ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກະສະຫຼຸບໄດ້ແລ້ວ ລາຄາທັງເບິດທັງເທິງນີ້ເນາະ ເພິ່ນເອົາເສັ້ນລະ 15,000 ກີບ ພໍ່ແມ່ພີ່ນ້ອງ 15,000 ກີບ ແລ້ວມັນມີຫົກເສັ້ນ ມີຫົກເສັ້ນ ກໍເລີຍຕົກເປັນ 90,000 ກີບ ກໍປະມານ 100 ກວ່າ 200 ນີ້ແຫຼະ ປະມານນີ້ ພໍ່ແມ່ພີ່ນ້ອງ ເນາະ ເກືອບ 200 ບາດເນາະ. ອັນນີ້ຄືຫົກເສັ້ນທີ່ຈະເອົາລົງນີ້ ກະ 2 ແມັດ 50 ນີ້ແຫຼະ ພີ່ນ້ອງ ໃຫ້ມັນອອກໜ້ອຍໜຶ່ງ. ແລ້ວບາດນີ້ຄາວ ບາດນີ້ຄາວຊື່ໄປພຸ້ນເລີຍ 5 ແມັດ 5 ແມັດນີ້ ເສັ້ນລະ 75,000 ກີບ ຫຼື 150 ບາດ ປະມານນີ້. ມີທັງເບິດຢູ່ຂ້າງລະສີ່ ແປດ ແປດເສັ້ນ ແລ້ວກະໃສ່ອົກໄກ່ນຳອີກເສັ້ນໜຶ່ງ ເກົ້າເສັ້ນ ກະປະມານ ລາຄາຄຳນວນໄວ້ແລ້ວກະປະມານ 675,000 ກີບນະ ໃສ່ກັບອີກ 90,000 ເມື່ອກີ້ກະປະມານເກືອບ 700,000 ກວ່າໆ ພີ່ນ້ອງ ຊິຍົວນະ ຈາກນັ້ນຫານີ້ມັນຊິສ່ຳໃດເນາະ ມັນຈັ່ງຊິ ບໍ່ຍາວ ມັນຈັ່ງຊິຮູ້ເດ້ ບໍ່ຍາວ ພໍແຕ່ຄາວມັນຫັ້ນແຫຼະຍາວ ຄາວນີ້ຍາວ ຍົວນີ້ສັ້ນ ເຫັນບໍ່ ເຫັນບໍ່ ຊິຍົວນີ້ 4 ແມັດຊິບໍ່ໄດ້ບໍ່ເນາະ 3 ແມັດປາຍ ນັ້ນ 3 ແມັດ ໃຫ້ເຮີມເກົ່າເດີ ຊິເອົາຍາວສ່ຳໃດ ຫ່າງຈາກນີ້ເນາະ ອັນນີ້ 2 ແມັດ 10 ເດ້ນີ້ ນີ້ໆ ນີ້ໆ 2 ແມັດ 60 ພໍດີ. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງຈະມາອະທິບາຍກ່ຽວກັບບ້ານລຸງດອນ ທີ່ເພິ່ນອາໄສຢູ່ກັບຫຼານ ພໍ່ແມ່ພີ່ນ້ອງ. ເຊິ່ງຕອນນີ້ເພິ່ນກໍໄດ້ຕັ້ງຮຽບຮ້ອຍເນາະ ຕັ້ງຮຽບຮ້ອຍ ແຕ່ກໍຍັງຂາດໄມ້ບາງເສັ້ນທີ່ມັນຍັງບໍ່ພໍ ພໍ່ແມ່ພີ່ນ້ອງ. ບ່າວນົງກໍເລີຍຢາກເຊີນຊວນພໍ່ແມ່ພີ່ນ້ອງນັ້ນແຫຼະເນາະ ຜູ້ທີ່ມີຈິດໃຈຢາກຊ່ອຍເຫຼືອສັງຄົມ ຈິດໃຈເມດຕາ ສົງເຄາະອະນຸເຄາະມະນຸດດ້ວຍກັນ ພໍ່ແມ່ພີ່ນ້ອງ ຜູ້ລະເລັກຜູ້ລະໜ້ອຍນະ ຢາກເອີ້ນວ່າສົມທົບທຶນຊະເນາະ ສົມທົບທຶນໃຫ້ເຮືອນເພິ່ນແລ້ວ ກະບໍ່ໄດ້ຫຼາຍດອກ ພໍ່ແມ່ພີ່ນ້ອງ ບໍ່ໄດ້ຫຼາຍ ເພາະວ່າສັງກະສີເພິ່ນກະໄດ້ແລ້ວ ແມ່ເພິ່ນຊື້ໃຫ້ ແລ້ວກະຝາແອ້ມກໍໄດ້ ຝາແມ່ເຮ້ຍເພິ່ນກໍໄດ້ ແລ້ວກະໄມ້ເສັ້ນເພິ່ນກໍມີແລ້ວ ພໍ່ແມ່ພີ່ນ້ອງ. ຕອນນີ້ກໍຍັງເຫຼືອແຕ່ໄມ້ຄືກັບໄມ້ຄາວ ພໍ່ແມ່ພີ່ນ້ອງ ໄມ້ຄືໄມ້ຄາວ ທີ່ຈະໃສ່ສັງກະສີນັ້ນແຫຼະເນາະ ແລ້ວກໍໄມ້ຕົງ ໄມ້ຕົງເພື່ອຈະປູແປ້ນ ແລ້ວກໍແປ້ນ ພໍ່ແມ່ພີ່ນ້ອງນະ. ຕອນນີ້ເພິ່ນກໍຂາດສ່ຳນີ້ແຫຼະ ແຕ່ມື້ນີ້ວ່າບ່າວນົງຊິມາເວົ້າກ່ຽວກັບການໄມ້ຄືເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ ໄມ້ຄືໄມ້ຄາວ ທີ່ຈະມຸງເນາະ ທີ່ຈະມຸງ ເພາະວ່າບ່າວນົງຢາກໃຫ້ເພິ່ນ ຄົນໃນບ້ານນີ້ແຫຼະ ເຮັດເລື່ອຍໃຫ້ ເລື່ອຍໃຫ້ ຫຼື ຊອຍໃຫ້ ນະ ກະຊິວ່າໄມ້ມາຈຶ່ງຈ່າຍເງິນນັ້ນແຫຼະພີ່ນ້ອງ ໄມ້ມາຈຶ່ງຈ່າຍເງິນນະ ເຊິ່ງເສັ້ນໜຶ່ງ 5 ແມັດ ຕົກປະມານ 75,000 ກີບ 75,000 ກີບ ກໍປະມານລາວໆ 150 ບາດ ປະມານນີ້ນະ 150 ບາດ ປະມານນີ້ 150 ບາດ ຫຼື 120 ປະມານນີ້ ພໍ່ແມ່ພີ່ນ້ອງ ຢູ່ຊ່ວງໆນີ້ແຫຼະນະ. ຕອນນີ້ລອງເບິ່ງວ່າເງິນທີ່ແມ່ເພິ່ນໃຫ້ມານະ ອາດຈະຄົບແຄ່ໄມ້ຄືໄມ້ຄາວ ໃຫ້ພີ່ນ້ອງ ໄມ້ຄືໄມ້ຄາວ ທີ່ຈະມຸງສັງກະສີນັ້ນ ແລ້ວບາດນີ້ສ່ວນໄມ້ທີ່ຈະປູພື້ນ ໄມ້ຕົງເນາະ ແລ້ວກະແປ້ນນັ້ນ ຍັງອີກເທື່ອໜຶ່ງ ຄ່ອຍວ່າອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ. ແຕ່ຕອນນີ້ບ່າວນົງຊິໃຫ້ເພິ່ນ ຈັ່ງໃດລະ ຊິໃຫ້ເພິ່ນ ຜ່າໄມ້ໃຫ້ນັ້ນແຫຼະເນາະ ຜ່າໄມ້ຄືໄມ້ຄາວໃຫ້. ດຽວຖ້າເພິ່ນມາກ່ອນ ຊິເວົ້າກ່ຽວກັບລາຄາ ແລ້ວກະວ່າຊິໄດ້ເທົ່າໃດ 5 ແມັດນີ້ມັນຊິຕົກເສັ້ນລະເທົ່າໃດນະ ພໍ່ແມ່ພີ່ນ້ອງ. ດຽວມື້ໜ້າບ່າວນົງຈະມາອັບເດດອີກເທື່ອໜຶ່ງ ມື້ນີ້ຊິຖ່າຍໃຫ້ເບິ່ງເນາະ. ຈະໄດ້ກໍພໍ່ແມ່ພີ່ນ້ອງຊ່ອຍນີ້ເດີ ພໍ່ແມ່ພີ່ນ້ອງເດີເນາະ. ຖືວ່າມາຖ່າຍເຮືອນເພິ່ນກໍຍອດວິວກໍບໍ່ຄ່ອຍດີປານໃດ ພໍ່ແມ່ພີ່ນ້ອງ ກໍຝາກກົດໄລກົດແຊນຳແດ່ເນາະ. ໄປເບິ່ງນຳກັນເລີຍ ພໍ່ແມ່ພີ່ນ້ອງ. ຕອນນີ້ເພິ່ນກະ ນີ້ເພິ່ນກະໄດ້ໄມ້ເສັ້ນໂຕນີ້ ເສັ້ນນີ້ກໍເປັນໄມ້ປີກ ພໍ່ແມ່ພີ່ນ້ອງ. ເພິ່ນວ່າຂໍແຕ່ ເພິ່ນກະຂາຍມະຂາມນັ້ນແຫຼະ ຂາຍມະຂາມແລ້ວເພິ່ນກະມາຊື້ 30,000 ກີບ ເສັ້ນລະ 30,000 ກີບ ກໍປະມານ 50 ບາດ 50 ບາດເດ້ ພໍ່ແມ່ພີ່ນ້ອງ. ມັນເປັນໄມ້ແບບປີກມັນຫັ້ນແຫຼະ ວ່າຊັ້ນເຖາະເນາະ ປີກມັນ ເປັນແຄ່ປີກມັນ ພໍ່ແມ່ພີ່ນ້ອງ. ອັນນີ້ກໍຄືຝາໄມ້ເຮ້ຍທີ່ເພິ່ນຈະມີແລ້ວ ແລ້ວກໍໄມ້ເສັ້ນໂຕນັ້ນເພິ່ນກະມີແລ້ວ ທີ່ຈະເຮັດແອ້ມນັ້ນແຫຼະ ຕອກໄມ້ນີ້ແຫຼະຄ່ອຍແອ້ມ ເພິ່ນມີແລ້ວ ພໍ່ແມ່ພີ່ນ້ອງ. ສ່ວນໄມ້ໂຕນີ້ ເພິ່ນກໍຈະເຮັດດັງມັນນັ້ນແຫຼະ ເສົາດັງຫ້ອງກາງນີ້ແຫຼະເນາະ. ໜ້າຈະສາມເສັ້ນພຸ້ນແຫຼະ ເສົາດັງ ມີອີກເສັ້ນໜຶ່ງ ມີສາມເສັ້ນແລ້ວ ໜຶ່ງ ສອງ ສາມ ເພິ່ນມີລຽບຮ້ອຍ. ແລ້ວບັດນີ້ ມື້ນີ້ບ່າວນົງມາກໍເລີຍຢາກໃຫ້ເພິ່ນໄລ່ວ່າເສັ້ນນີ້ໜ້າຈະແປດເສັ້ນ ໄມ້ຄືນີ້ເພິ່ນເນາະ ໄມ້ຄືນີ້ນະເນາະ ໄມ້ຄື ເພິ່ນວ່າແປດເສັ້ນ ເພິ່ນວ່າ ຂ້າງລະສີ່ ແປດເສັ້ນ. ກ່ອນອື່ນກໍຕ້ອງຕີເສົາດັງກ່ອນເນາະ ເຮັດເສົາດັງກ່ອນ ຊິຮູ້ວ່າຊິເອົາສູງສ່ຳໃດ. 5 ແມັດ ເພິ່ນວ່າ ອັນຄືກັບຄາວ 5 ແມັດ ໜ້າຈະພໍດີ ເພິ່ນວ່າ ເນາະ ຂ້າງລະສີ່ ສີ່ ສີ່ ພໍດີເປັນແປດເສັ້ນ ເພິ່ນວ່າຊັ້ນ. ດຽວບ່າວນົງຊິອອກກັບຊ່າງເພິ່ນ ບໍ່ແມ່ນຊ່າງດອກ ຜູ້ຊອຍໄມ້ ວ່າເພິ່ນຈະໃຫ້ເສັ້ນລະເທົ່າໃດ ວ່າມັນຊິຖືກກວ່າຢູ່ໃນຕົວເມືອງບໍ່. ຄັນຖືກກວ່າຢູ່ໃນຕົວເມືອງ ກະຊິໃຫ້ເພິ່ນເຮັດໃຫ້ ເລື່ອຍໃຫ້. ຖ້າໄປຊື້ຢູ່ໃນເມືອງເສັ້ນລະ 200,000 ກະປະມານ 300 ເສັ້ນລະ 300. ຖ້າຊື້ຢູ່ນີ້ຫັ້ນເສັ້ນລະ 550 ບາດ ກະຖືວ່າເຄິ່ງຕໍ່ເຄິ່ງເນາະ. ແລ້ວບັດນີ້ຂ້ອຍ ແລ້ວເພິ່ນຈະມຸງ ໃຫ້ເພິ່ນມຸງແລ້ວວ່າຊັ້ນເຖາະ ໃຫ້ເພິ່ນມຸງແລ້ວ ເລື່ອງແອ້ມເລື່ອງນີ້ກະເພິ່ນເອົາໄວ້ທີຫຼັງເນາະ ໃຫ້ມຸງແລ້ວໆ ແລ້ວບັດນີ້ ແລ້ວກະໃຫ້ເພິ່ນແອ້ມ ແອ້ມແລ້ວບັດນີ້ເພິ່ນອາດຈະປູນີ້ ເພິ່ນເອົາໄມ້ປູ ໄມ້ຕົງນີ້ໄປ ເພິ່ນເອົາຫົກເສັ້ນ ເພິ່ນວ່າ. ບ່າວນົງກໍເລີຍວ່າໃຫ້ເພິ່ນປູຈັກຫ້ອງໜຶ່ງ ບໍ່ເປັນ ບໍ່ໄດ້ບໍ່ ສາມສາ ມີເງິນມີຄຳເນາະ ປູຈັກຫ້ອງໜຶ່ງກ່ອນ ກໍຊິດີກວ່າໂຕນັ້ນເນາະ ພໍ່ແມ່ພີ່ນ້ອງ. ຖ້າເຮົາປູແຄ່ຫ້ອງໜຶ່ງ ເຮົາກະພໍໄດ້ຢູ່ ພໍໄດ້ອາໄສ ເພາະວ່າເຮົາແອ້ມໝົດເລີຍເດ້ເນາະ. ກະຄ່ອຍວ່າກັນອີກເທື່ອໜຶ່ງ ແຕ່ແນະນຳເພິ່ນໄວ້ຈັ່ງຊັ້ນ ໃຫ້ເພິ່ນປູແຄ່ຫ້ອງດຽວ ນອນແຄ່ຫ້ອງນີ້ ຫ້ອງນັ້ນກະມ້າງໂຕນີ້ ເພິ່ນຢາກໃຫ້ມ້າງໂຕນີ້. ພວກໄມ້ເສັ້ນມັນກະພໍໄດ້ກາຍໃຫ້ເພິ່ນເນາະ. ຖ້າໃຫ້ມັນແລ້ວເບິດກະ ໂອ້ ເນາະ. ເອົາ ພໍ່ແມ່ພີ່ນ້ອງ ດຽວຊິເວົ້າຄ່າວໆສ່ຳນີ້ແຫຼະ. ສິ່ງທີ່ເພິ່ນຂາດກໍຄືໄມ້ຄືເນາະ ໄມ້ຄືນີ້ແຫຼະ ໄມ້ຄື ແລ້ວກໍໄມ້ຄາວ ທີ່ເພິ່ນຈະມຸງປະມານແປດເສັ້ນ ແລ້ວກໍໄມ້ຕົງປະມານຫົກເສັ້ນເພິ່ນວ່າ ແລ້ວກໍແປ້ນເນາະ ແປ້ນນີ້ເພິ່ນວ່າໃນໃຈຢາກໃຫ້ເອົາຜ້າມີຫຽບ ລອງກ່ອນເນາະ ມັນບໍ່ມີແລ້ວເດ້ ມັນບໍ່ມີ ໂຕນີ້ແຫຼະ ເຮືອນທີ່ເພິ່ນເຮັດກະຢ່າງນີ້ແຫຼະ. ຮະ? ວ່າມັນຊິໄດ້ຈັກເຊັນເນາະ? ອັນນີ້ ນີ້ ອັນນີ້ແປະນີ້ໂລດນີ້. ໂອ້ ເອົາຈານຕົວນີ້ໂລດ ແທກນີ້ ເອົານີ້ບໍ່? ເອົານີ້ບໍ່ ລອງຄິດເອົາໄວ້ ຄິດເອົາໄວ້ນີ້ ເຮັດຕາມນັ້ນແລ້ວກໍໄປ ມັນຈັ່ງຊິຮູ້ວ່າຈັກເຊັນເນາະ. ອໍ ໂອເຄ ໂອເຄ 7 ເຊັນເນາະ. ສະບາຍດີລຸງ. ສະບາຍດີ. ໂດຍ ສະບາຍດີ. ມາເບິ່ງເຮືອນເບິ່ງຊານເຈົ້ານັ້ນແຫຼະ ບໍ່ນານແລ້ວຈັກເທື່ອເນາະ. ໂດຍ ໂດຍ ໂດຍ. ແຕ່ລະມື້ກໍນັ່ງແຍງເບິ່ງແຍງນີ້ແຫຼະ. ມາແຕ່ເກັບມາຂາບ ແລ້ວກໍນັ່ງແຍງແບບນີ້ແຫຼະ. ວ່າແລ້ວກໍເຫັນເພິ່ນນີ້ ຕົວນີ້ຍັງໃຊ້ໄດ້ບໍ່ນີ້ ມະຂາມນີ້? ໃຊ້ໄດ້ຢູ່ ແຕ່ມັນບໍ່ຢາກຄັກປານໃດແຫຼະ. ຢ່າລູກເອີຍ ນີ້ໆ ພໍໄດ້ຢູ່ ຄັນຈະແກະກໍຢ່າ ເມື່ອຍແຫຼະ ພາລູກໄປແຕ່ເຊົ້າເຖົ້າ. ນີ້ບໍ່? ພໍຫຍັງກໍເອົາໄວ້ແກະ. ໂດຍ. ແກະຂາຍ. ໂດຍ ໂດຍ. ອັນນີ້ເພິ່ນແກະຖິ້ມຕົວນີ້. ໂດຍ. ບັກອັນນີ້ ໃສ່ ເອົາ ຊ່າງ ເອົາມາເວົ້າ ບໍ່ປິ່ນກໍໄດ້. ມາກໍເວົ້າກັນອັນນີ້ ຈັກເຊັນ? ຊິຍົວໄດ້ຊິລຳໂປນແປດບໍ່ກັນ? ຫົກບໍ່? ຂາວນີ້ ຂາວກັນ ຂາວ ຂາວເຮົາຈະໃສ່ທີ່ ແປດໂຕແຫຼະ. ແປດໂຕບໍ່? ຄັນບໍ່ໃສ່ແປດກໍໃສ່ 10. ໂອ້ ມີແຕ່ສອງຢ່າງ. 4 ແມັດເດ້ 4 ແມັດ 5 ແມັດບໍ່? 5 ແມັດປາຍ. 5 ແມັດປາຍ. 6 ແມັດ ໂອ້ຍເນາະ. ຂໍ້ສອງຈັກເທົ່າໃດ ຂ້ອຍບໍ່ໄດ້ແທກເບິ່ງ. ຂໍ້ສອງເຈົ້າເຮັດກະພາກແລ້ວ ອັນໃດ 4 ແມັດ 4 ແມັດ 10 4 ແມັດ ມອງຫັ້ນແລ້ວ ປະມານ 5 ແມັດ 5 ແມັດປາຍ ໆ. 5 ແມັດ 5 ແມັດ 50. ໜ້າຈະໄດ້ຊັ້ນລະ. ປາດໂທ້ ເອື້ອມນຸ 5 ແມັດ 50 ເຊັນລະເທົ່າໃດ? ໜ້າເທົ່າໃດ? ສີ່ຄູນ ໜ້າ 10 ໜ້າແປດກໍໄດ້ດອກ. ໜ້າແປດ ໜ້າແປດເສຍ ພໍໄດ້ ມັນຈັ່ງລາຄາຖືກ. ເອົາ ແລ້ວແຕ່ ເອົາເລີຍ ພໍໄດ້ຢູ່ລະຢ່າງ. ໜ້າແປດ 5 ແມັດ 5 ແມັດ. ຄັນນັ້ນເລື່ອງເມຍເບີເມຍໄລ່ມາແລ້ວ ແມັດມາແລ້ວ. ຄັນໄມ້ເຈົ້າເອງຈະໄລ່ເທົ່າໃດ? ຂ້ອຍກໍບໍ່ມີນະ ບໍ່ມີໄມ້ນະ. ເອົາ ບໍ່ຮູ້ນະ ຈັກຊິໄລ່ຈັ່ງໃດ. 5 ແມັດ 5 ແມັດ 50 ບໍ່? ບໍ່ ປະມານນັ້ນ. ບໍ່ຮອດບໍ່? ຮອດແລ້ວ ເພື່ອມັນເອື້ອມອອກ ມັນສົ່ງອອກອີກເດ້. ໃຫ້ມັນສົ່ງອອກອີກເດ້. ແບບນີ້ແລ້ວກໍແທກເອົານີ້ເລີຍ ເພື່ອໄວ້ຕັດນະ. ເພື່ອໃຫ້ຕັດ. ປຸກຕົວນີ້ແລ້ວກໍແທກເອົານີ້ເລີຍ. ຕົວນີ້ເລີຍບໍ່? ແທກເອົານີ້ ຂອງເຮົາປຸກເອົາໄວ້ນີ້ ແລ້ວກໍສະບາຍ ເຮົາແທກເອົາ. ຍາວໆ ເຈົ້າຊິເອົາຍາວພຽງອີກ. ເພື່ອແກະຕະເວີນບໍ່? ເອົາດີເນາະ. ເອົາ ຄັນເບິ່ນເສຍເອົາໄມ້ຕາກເອົານະ. ຄັນໄປເບິ່ນເສຍເອົາໄມ້ຕາກເສຍ ເອົາຈັບຈັບມາເຖາະ ເອົາເສຍເອົານະ. ເອົາເມຍເບິ່ງ. ທຳເມຍໄລ່ແມັດ ນາ ນາ ອັນເອົາໄມ້ຕາກ ມາໄກ ບໍ່ເອົາໜ້າໃຫຍ່ດອກ. ເອົາໜ້ານ້ອຍ ເອົາໜ້ານ້ອຍເນາະ. ໜ້າແປດ ໜ້າເກົ້າກໍຂາວພໍດີ. ໜ້າແປດກໍພໍແລ້ວ. ຂາວນີ້ໜ້າ ຕົງມັນນີ້ໜ້າຈະໃສ່ໜ້າ 10 ຫຼືໜ້າ 10 ພໍດີ. ອອນສະປໍ ແລ້ວໄປອອນສະປໍເວຍ ອອນສະປໍ ຈຸດສະປໍເວຍ ຈັ່ງຕ້ອງອອນຕູ້ ອອນບົນສະຕໍສະປໍໜຶ່ງນີ້. ພໍດີ ແມ່ນໆ 2 ເຊັນພຸ້ນ 2 ເຊັນເລີຍຕົວນີ້. ຕັດສິນໃຈຜູ້ດຽວມັນກໍບໍ່ຖືກເນາະ ບໍ່ໄດ້ຈັ່ງຊີ້ນະ. ຕ້ອງຖາມລາວ ໃຫ້ລາວຖາມກໍໄດ້ ໃຫ້ລາວບອກ. ໄປພີ່ນ້ອງ ຄືນ້ອງເພິ່ນວ່າ ເພິ່ນນະເປັນຜູ້ ຊອຍເປັນຜູ້ເລື່ອຍ ເປັນຜູ້ຕັດຊື່ໆ ແຕ່ໄມ້ອີກເຈົ້າຂອງໜຶ່ງ. ລວມທັງເບິດຈັກເສັ້ນກັນນີ້? ບອກກັນເມື່ອກີ້ນີ້ ຄັນເວົ້າວ່າຄັນຢາກໃສ່ເທິງຫັ້ນ ເອົາໄວ້ຫົກເຈັດຫັ້ນ ຈົບເລີຍບໍ່? ນີ້ແມ່ນວ່າ 15 ແຜ່ນ. ບໍ່ ເອົາທີ່ທາງເທິງ ເອົາທີ່ທາງເທິງຫັ້ນນະ. ເທິງ ເຈັດ ເຈັດແຜ່ນ. ໄກນີ້ ໄກນີ້. ໂອ້ ໄກເທິງເຮົາມຸງມັນ. ອັນນີ້ ເຈັດໂຕ. ເຈັດໂຕ. ອັນນີ້ນີ້ ເຂົານີ້ເຈັດ ແປດ 9 10 11 12 13 13 ໂຕ. 13 ໂຕ. 13 ໂຕ. ໂອ້ ຊິໂຍມັນຫົກເສັ້ນ. ຊິໂຍຫົກເສັ້ນ. ແມ່ນ ຂ້າງລະສາມ. ແລ້ວໄກ່ໂຕໜຶ່ງ ສົມມຸດຖ້າ ຄັນເຮົາໃສ່ສາມ ບັດມັນຫ່າງໂພດ. ອັນນັ້ນຂາວມັນນະ. ຄັນໃສ່ສີ່ເດ້ ພໍດີມັນເກີດ ສີ່ໃສ່ອັນນ່າ ສີ່ໃສ່ຫົກນະ. ນະ ແປດໃສ່ຫົກ 12 ພໍດີເປັນ 13 ໂຕ. 13 ໂຕ. ແປດໃສ່ຫົກ 14 15 ໂຕເນາະ. 15 ໂຕ. ຕ້ອງເອົາເຈັດ ສອງເຈັດ 14 14. ອັນນັ້ນໄປລັບລົງ. ເອົາ ຈະເອົາໄມ້ຕົວນັ້ນໄປ ເຈົ້າວ່າຍາວ ຍາວ ມັນຊິຍາວສ່ຳໃດເນາະ? ບໍ່ໄດ້ຍາວເດີ ນີ້ເດີ ຕົວຍາວນີ້ ເອົາເດີ. ຕົວໃດເຈົ້າວ່າບໍ່ຍາວຫັ້ນ? ສີ່ຍົວ ສີ່ຍົວນະ ຈາກນັ້ນຫານີ້ມັນຊິສ່ຳໃດເນາະ? ມັນຈັ່ງຊິ ຍາວ ບໍ່ຍາວ ມັນຈັ່ງຊິຮູ້ເດ້. ບໍ່ຍາວ ເພາະແຕ່ຂາວມັນຫັ້ນແຫຼະຍາວ. ຂາວນີ້ຍາວ ຍົວນີ້ສັ້ນ. ເຫັນບໍ່ ເຫັນບໍ່ ເຫັນບໍ່? ສີ່ຍົວນີ້ 4 ແມັດຊິບໍ່ໄດ້ບໍ່ເນາະ? 3 ແມັດປາຍ. ນັ້ນ 3 ແມັດ. ນີ້ເດ້ ນີ້ ສີ່ຍົວມັນກໍເປັນໄດ້ບ່າວເອີຍ ຕົວນີ້. ຊິແທກອັນນີ້ ເອົາ ຫ້າມຈັບນີ້ໄວ້ນີ້. ໃຫ້ເຮີມເກົ່າເດີ. ຈະສອບນີ້ ນັບຕອບອະລຸງ. ຊິເອົາຍາວສ່ຳໃດ? ຫ່າງຈາກນີ້ເນາະ. ອັນນີ້ 2 ແມັດ 10 ເດ້ນີ້. ນີ້ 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 2 ແມັດ 60 ພໍດີສ່ຳນີ້ເນາະ. ພໍແລ້ວ ສ່ຳນັ້ນແຫຼະ. ເອົາເຂົ້າກໍໄດ້ນະ ມັນຍາວພຸ້ນ. ເອົາໄປແທກອີກທາງນັ້ນ. ເອົາຈັບໄວ້ ມັນຄືກັນຫັ້ນແລ້ວ. ຢ້ານວ່າຕົວນັ້ນບໍ່ກາງເນາະ. ເດ້ 2 ແມັດ 50 ພໍດີ. 2 ແມັດ 50 2 ເຊັນ 4 ເຊັນເນາະ. ທາງພຸ້ນ ນີ້ ນີ້ ອັນນີ້ສາມ ອັນນີ້ສາມ ຫົກ ຫົກເນາະ. ໂອ້ ຫົກ ຕົວກາງນຳ ລືມກາງ. ນຶກວ່າຊິໃສ່ແຕ່ຂອບ. ອ້າວ ກໍວ່າແນວໃດຄືບໍ່ມີຊິຍົວຕອງກາງ. ຍາວ ຍາວເດີ. ກໍບໍ່ໄດ້ຍາວ 2 ແມັດປາຍ. ເມື່ອກີ້ໄລ່ 5 ແມັດໄວ້ແລ້ວ. 5 ແມັດກໍຄືຕົວນີ້ເນາະ. ຕົວນັ້ນຍາວຂາວເນາະ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກະສະຫຼຸບໄດ້ແລ້ວ ລາຄາທັງເບິດ ທັງເທິງນີ້ເນາະ ທັງເທິງນີ້ ທີ່ບ່າວນົງມາສະຫຼຸບກັບພໍ່ໆເພິ່ນ ອ້າຍໆເພິ່ນມາຕີລາຄາໃຫ້ເມື່ອກີ້. ເອົາ ເວົ້າເລື່ອງສັນຍົວເສັ້ນນີ້ 2 ແມັດ 50 ກັບເພິ່ນວ່າເອົາເສັ້ນລະ 15,000 ກີບນະ. ຄິດວ່າເພິ່ນ ເມື່ອກີ້ນີ້ບ່າວນົງເຂົ້າໃຈຜິດ ຄິດວ່າເພິ່ນເອົາເມັດລະ 15,000 ກີບ ບໍ່ແມ່ນ ເພິ່ນເອົາເສັ້ນລະ 15,000 ກີບ ໄປພີ່ນ້ອງ 15,000 ກີບ ແລ້ວມັນມີຫົກເສັ້ນ ມີຫົກເສັ້ນ ກໍເລີຍຕົກເປັນ 90,000 ກີບ ກໍປະມານ 100 ກວ່າ 200 ນີ້ແຫຼະ ປະມານນີ້ໄປພີ່ນ້ອງ ເນາະ ເກືອບ 200 ບາດເນາະ. ອັນນີ້ຄືຫົກເສັ້ນທີ່ຈະເອົາລົງນີ້ ກະ 2 ແມັດ 50 ນີ້ແຫຼະພີ່ນ້ອງ ໃຫ້ມັນອອກໜ້ອຍໜຶ່ງ. ແລ້ວບາດນີ້ຂາວ ບາດນີ້ຂາວຊື່ໄປພຸ້ນເລີຍ 5 ແມັດ 5 ແມັດນີ້ ເສັ້ນລະ 75,000 ກີບ ຫຼື 150 ບາດ ປະມານນີ້. ມີທັງເບິດຢູ່ຂ້າງລະສີ່ ແປດ ແປດເສັ້ນ ແລ້ວກະໃສ່ອົກໄກ່ນຳອີກເສັ້ນໜຶ່ງ ເກົ້າເສັ້ນ ກະປະມານ ລາຄາຄຳນວນໄວ້ແລ້ວກະປະມານ 600,000 675,000 ກີບນະ ໃສ່ກັບອີກ 90,000 ເມື່ອກີ້ກໍປະມານເກືອບ 700,000 ກວ່າໆ ພີ່ນ້ອງເນາະ. ນັ້ນແຫຼະ ກໍບໍ່ເປັນຫຍັງ ພໍຈັ່ງບໍ່ພໍຈັ່ງວ່າກັນອີກເທື່ອໜຶ່ງ. ດຽວບ່າວນົງ ຖ້າບໍ່ພໍກໍບ່າວນົງກໍຊິຮ່ວມທຳບຸນນຳເພິ່ນ ຊ່ອຍກັນແຫຼະພີ່ນ້ອງ ດິຕົນລຸງເພິ່ນ. ຈັ່ງໃດກໍຮອດໜ້າຝົນແລ້ວ ບະ ຢູ່ບໍ່ໄດ້ເດ້ນີ້ ສະພາບພີ່ນ້ອງ ຢູ່ບໍ່ໄດ້ແນ່ນອນແລ້ວແບບນີ້. ຮົ່ວໝົດແລ້ວ ພໍດີຢາກໃຫ້ເພິ່ນມຸງ ມຸງໃຫ້ມັນໄດ້ກ່ອນ. ເລື່ອງແອ້ມເລື່ອງນັ້ນໃຫ້ເພິ່ນຈັ່ງວ່າກັນອີກເທື່ອໜຶ່ງ. ແລ້ວບັດນີ້ເສັ້ນຕົງນີ້ ຈັ່ງວ່າກັນອີກຄັ້ງໜຶ່ງໄປພີ່ນ້ອງ. ເສັ້ນຕົງຄ່ອຍວ່າກັນອີກເທື່ອໜຶ່ງເນາະ. ຄືເສັ້ນ ເຂົ້າໃຈແລ້ວວ່າເສັ້ນຕົວນີ້ໜ້າຈະເສັ້ນລະ 70,000 ກີບແລ້ວ. ເທື່ອໜ້າເສັ້ນຕົວນີ້ກໍຊິບໍ່ແພງຄືກັນພີ່ນ້ອງ ຫົກເສັ້ນຄືກັນທັງລຸ່ມ. ເອົາ ພີ່ນ້ອງ ມື້ນີ້ກໍຊິອຳລາພາຈາກພຽງເທົ່ານີ້ກ່ອນເນາະ. ຊິໄດ້ສະຫຼຸບແລ້ວເມື່ອກີ້ກໍປະມານ ເງິນທີ່ຈະຊື້ໄມ້ກໍປະມານ 700,000 ກວ່ານິດໆ ບໍ່ຮອດ 800,000 ໃຫ້ພີ່ນ້ອງ. ຖືວ່າກໍບໍ່ເປັນຫຍັງ ຖືວ່າກະບໍ່ຫຼາຍພໍສົມຄວນແດ່ເນາະ. ຄິດວ່າຊິຮອດຫຼັກລ້ານ ຫຼັກ 2 ລ້ານໂອ້. ຄັນໄປຊື້ຢູ່ຮ້ານນີ້ແພງເວີຍພີ່ນ້ອງ ແພງແນ່ນອນ. ຢູ່ຮ້ານບ່າວນົງໄປຖາມເບິ່ງແດ່ ປາດໂທ້ ເສັ້ນ 4 ແມັດ ໄມ້ໜ້າ 48 ນີ້ ເສັ້ນລະ 150,000 ນະພີ່ນ້ອງ ສອງເສັ້ນກໍ 300,000 ລະນະ ຖືວ່າແພງອີ່ຫຼີ. ຄັນ 5 ແມັດນີ້ ໃນໄມ້ໜ້າ 48 ນີ້ ເສັ້ນລະ 200,000. ວ້າໂຕ ແພງຫຼາຍຄັນຢູ່ຮ້ານ. ອັນນີ້ໃຫ້ພີ່ນ້ອງເພິ່ນຕັດໃຫ້ ເລື່ອຍໃຫ້ ເພາະວ່າມັນເຂົ້າໂຮງງານ ມັນເຂົ້າຮ້ານໃຫຍ່ ມັນກໍແພງທຳມະດາເນາະ. ອັນນີ້ໃຄແນ່ພີ່ນ້ອງເພິ່ນວ່າຊິຊ່ອຍ ບ່າວນົງກໍຊິຖ້າຈົນໄມ້ມາຈັ່ງຈ່າຍວ່າຊັ້ນເຖາະ. ຖ້າຖືກໃຈກໍໃຫ້ຕິບວ່າຊັ້ນເນາະ. ເອົາ ໄປພີ່ນ້ອງ ຈັ່ງໃດກໍຝາກຊ່ອຍກັນຜູ້ລະເລັກຜູ້ລະໜ້ອຍເນາະ. ບ່າວນົງກໍຊິຊ່ອຍເພິ່ນຄືເກົ່າແຫຼະ ເພາະວ່າເພິ່ນໃຫ້ມາກໍງົບສ່ຳນັ້ນ ອາດຈະອັນນັ້ນແດ່ ບາງເທື່ອກໍຊ່ອຍລຸງເພິ່ນເລີຍ ໄປພີ່ນ້ອງ. ປີໃໝ່ນີ້ຖືວ່າຊ່ອຍໆກັນ. ໂອເຄ ມື້ນີ້ຊິຈົບພຽງເທົ່ານີ້ກ່ອນ ໃຫ້ພີ່ນ້ອງເບິດສູ່ຜູ້ສູ່ຄົນ.